ເຈົ້າ ສະບາຍດີເນາະ, ຂ້າພະເຈົ້າຊື່ນາງ ພິນແສງ ແກ້ວດົງດີ ອຳນວຍການໂຮງຮຽນປະຖົມວົງວິໄລເໜືອ. ເຈົ້າເນາະ ຖືວ່າໂຮງຮຽນປະຖົມວົງວິໄລເໜືອຫຼັງໃໝ່ນີ້ເນາະ ຖືວ່າໄດ້ຮັບການຊ່ວຍເຫຼືອຈາກອົງການມິດັດເນາະ ຂອງປະເທດຍີ່ປຸ່ນ ທີ່ໄດ້ໃຫ້ທຶນຊ່ວຍເຫຼືອໃນການກໍ່ສ້າງເນາະ ຈົນໄດ້ສຳເລັດ ແລະ ມີໂຮງຮຽນຫຼັງງາມທີ່ວ່າພ້ອມໃຫ້ນັກຮຽນເຂົ້າຮຽນຢ່າງມີຄວາມໝັ້ນໃຈເນາະ. ເຈົ້າ ເຈົ້າເນາະ ຖືວ່າກ່ອນທີ່ວ່າບໍ່ທັນມີໂຮງຮຽນຫຼັງໃໝ່ເນາະ ທີ່ວ່າໄດ້ນຳໃຊ້ໂຮງຮຽນຫຼັງເກົ່າຫັ້ນ ກະຖືວ່າພົບຄວາມຫຍຸ້ງຍາກຫຼາຍໃນການດຳເນີນການຮຽນການສອນຫັ້ນເນາະ ເນື່ອງຈາກວ່າອັນທີໜຶ່ງນີ້ກະສະພາບທາງຫ້ອງຮຽນຂອງພວກເຮົານີ້ຍັງມີຊ່ອງວ່າງທີ່ວ່າເຮັດໃຫ້ນັກຮຽນ ຫຼືວ່າບຸກຄົນພາຍນອກສາມາດລອດເຂົ້າໄປໄດ້ເນາະ ລອດເຂົ້າໄປ ລອດເຂົ້າອອກໄດ້ ເພື່ອວ່າທຳລາຍອຸປະກອນການຮຽນຫຍັງຕ່າງໆເນາະ ກະເຮັດໃຫ້ຕົກເຫດເສຍຫາຍເປັນບາງຄັ້ງຄາວ. ແລະ ອັນທີສອງ ສະພາບໃນຫ້ອງຮຽນກະຖືວ່າຕົກຍາມຮ້ອນກະມີຄວາມຮ້ອນອົບເອົ້າອີ່ຫຼີເນາະ ເພາະວ່າໃນຫ້ອງຮຽນແຕ່ລະຫ້ອງຈະບໍ່ມີພັດລົມໃຫ້ເນາະ ຄືແຕ່ກ່ອນເນາະ ແລະກະຫ້ອງຮຽນຢູ່ໃນຫຼັງເກົ່າຫັ້ນ ກະຖືວ່າບໍ່ສາມາດຮອງຮັບນັກຮຽນໄດ້ທັງຫ້າຊັ້ນຮຽນເນາະ ກະຄືແຕ່ ປ.1 ຮອດ ປ.5 ເພາະວ່າຢູ່ໃນຫຼັງເກົ່າຫັ້ນຈະມີຫ້ອງຮຽນໃຫ້ມີແຕ່ສາມຫ້ອງເນາະ ແຕ່ວ່າສຳລັບຫ້ອງນ້ຳຄືແຕ່ກ່ອນເນາະ ແມ່ນຫ້ອງນ້ຳນີ້ນັກຮຽນຫ້າຊັ້ນຮຽນ ຫ້າຂັ້ນຮຽນ ຄື ປ.1 ຮອດ ປ.5 ແມ່ນໃຊ້ຫ້ອງນ້ຳຫ້ອງດຽວເນາະ ມີຫ້ອງນ້ຳຫ້ອງດຽວ ເຮົາບໍ່ສາມາດທີ່ວ່າຊິຮອງຮັບ ຫຼືວ່າແຍກເປັນຫ້ອງນ້ຳຍິງຊາຍໄດ້ ຖືວ່າໃຊ້ລວມກັນເລີຍໃນຫ້ອງດຽວຫັ້ນເນາະ. ເຈົ້າເນາະ ອັນນີ້ກະສຳລັບໂຮງຮຽນຫຼັງໃໝ່ ນັບແຕ່ມື້ທີ່ວ່າໄດ້ເປີດນຳໃຊ້ໂຮງຮຽນຫຼັງໃໝ່ເນາະ ໂຮງຮຽນເຮົາກະຖືວ່າໄດ້ຮັບຄວາມສະດວກຫຼາຍດ້ານເນາະ ຕົວຢ່າງກະຄື ການມາໂຮງຮຽນຂອງນັກຮຽນນີ້ແຫຼະເນາະ ນັກຮຽນນີ້ມີຄວາມກະຕືລືລົ້ນ ມີຄວາມຕື່ນໂຕຢາກມາໂຮງຮ່ຳໂຮງຮຽນ ຈາກຄົນນັກຮຽນທີ່ວ່າເຄີຍປະລະໄປປີໜຶ່ງສອງປີບໍ່ມາຮຽນ ໄດ້ມາເຫັນໂຮງຮຽນຫຼັງໃໝ່ກະກັບມາຮຽນຄືນວ່າຊັ້ນຊະເນາະ. ອັນນັ້ນແມ່ນຈຸດດີອີກອັນໜຶ່ງ ແລະ ອັນທີສອງນີ້ກະເຮັດໃຫ້ທັງຄູອາຈານ ແລະກະນັກຮຽນມີຄວາມໝັ້ນໃຈໃນການສິດສອນ ໃນການມານັ່ງຮຽນເນາະ ເພາະວ່າໂຮງຮຽນກະເປັນໂຮງຮຽນທີ່ວ່າຖາວອນເນາະ ມີຫ້ອງຮຽນທີ່ສະອາດງາມຕາ ມີພັດລົມໃຫ້ທຸກຫ້ອງ ຖືວ່າເຮັດໃຫ້ນັກຮຽນຜ່ອນຄາຍໃນເວລາຮຽນ ບໍ່ໄດ້ຮ້ອນອົບເອົ້າເນາະ. ສຳລັບສະພາບພາຍນອກຂອງຫ້ອງຮຽນນີ້ກະຖືວ່າສະອາດກວ້າງຂວາງວ່າຊັ້ນຊະເນາະ ເພາະວ່າອອກຫຼິ້ນມາເຮົາກະຍັງມີລະບຽງໃຫ້ນັ່ງຫຼິ້ນ ສະອາດສະອ້າງສະຫວາດສະເຫວີຍ ບໍ່ໄດ້ອຸກບໍ່ໄດ້ເອົ້າວ່າຊັ້ນຊະ ເຂົ້າໄປໃນຫ້ອງເຮົາກະເຢັນ ອອກມານອກເຮົາກະເຢັນ ໂດຍທີ່ວ່າເພິ່ນມີກັນສາດທາງໜ້າໃຫ້ຢ່າງກວ້າງຂວາງລະອຽດລະອໍເນາະ ກັນແດດກັນຝົນໄດ້ດີວ່າຊັ້ນຊະ. ແລະ ນອກຈາກນີ້ເນາະ ກະຍັງມີເດີ່ນທີ່ວ່າກວ້າງຂວາງ ກວ້າງຂວາງທີ່ເຮົາສາມາດແລ່ນຫຼິ້ນ ໃຫ້ນັກຮຽນແລ່ນຫຼິ້ນ ເຮັດກິດຈະກຳຕ່າງໆໄດ້ດີສົມຄວນເນາະ ອັນນີ້ ແລ້ວກະມີຄວາມຕື່ນໂຕຫັ້ນແຫຼະ ມາໂຮງຮຽນດ້ວຍຄວາມຫ້າວຫັນວ່າຊັ້ນຊະ ແຕ່ລະມື້ເນາະ ໂດຍທີ່ວ່າຕ່າງຈາກແຕ່ເກົ່າວ່ານັກຮຽນໜ້ອຍດຽວນະ ບັດດຽວນີ້ເຫັນໂຮງຮຽນງາມແດ່ ແລ້ວກະມີອາຫານການກິນແຕ່ລະມື້ແດ່ ກະເຮັດໃຫ້ນັກຮຽນນີ້ມາໂຮງຮຽນຢ່າງເປັນຂະບວນໂພດພື້ນຫັ້ນແຫຼະເນາະ ແລ້ວກະມີຄວາມໝັ້ນໃຈໃນການຮຽນ ມີຄວາມປອດໄພຫັ້ນແຫຼະ ໃຊ້ໂຮງຮຽນຫຼັງໃໝ່ທີ່ວ່າຖາວອນເນາະ. ເຈົ້າ ເຈົ້າເນາະ ອັນນີ້ກະອີກເທື່ອໜຶ່ງ ຂ້າພະເຈົ້າໃນນາມຕາງໜ້າໃຫ້ຄູອາຈານ ແລະກະນ້ອງນ້ອຍນັກຮຽນໝົດທຸກຄົນ ຢູ່ໃນໂຮງຮຽນປະຖົມວົງວິໄລເໜືອນີ້ເນາະ ຂໍສະແດງຄວາມຂອບມົກຂອບໃຈຢ່າງສຸດມົກສຸດໃຈຫັ້ນແຫຼະເນາະ ມາຍັງອົງການມິດັດຂອງປະເທດຍີ່ປຸ່ນນີ້ ທີ່ວ່າໄດ້ໃຫ້ການຊ່ວຍເຫຼືອທາງດ້ານການກໍ່ສ້າງໂຮງຮຽນ ແລ້ວກະວັດຖຸອຸປະກອນຕ່າງໆ ເປັນຕົ້ນວ່າພັດລົມ ໂຕະຕັ່ງເນາະ ແລ້ວກະຮົ້ວອ້ອມໂຮງຮຽນທີ່ວ່າມັນຖາວອນເນາະ ກະຂໍສະແດງຄວາມຂອບໃຈມາຍັງອົງການຫຼາຍໆ.